ຂ້າງໃນເມືອງ. ນີ້ພີ່ນ້ອງ ສະຫວັດດີຄັບ EP ທີ 2 ແລ້ວພີ່ນ້ອງ. ນີ້ກໍເປັນຖະໜົນໃນປະເທດໄທພີ່ນ້ອງ ຢູ່ຈັງຫວັດລະຍອງຄືເກົ່າເນາະ ແຕ່ວ່າຢູ່ໃນຊານເມືອງແລ້ວຕອນນີ້. ໂອ້ ພີ່ນ້ອງ ຢູ່ໃນເມືອງກະມີຕົ້ນໄມ້ເດ້ພີ່ນ້ອງ ເບິ່ງວ່າສວຍງາມຂຽວຄັກຂະໜາດພີ່ນ້ອງ. ນີ້ຄືຖະໜົນຢູ່ໃນຊານເມືອງທີ່ຈັງຫວັດລະຍອງພີ່ນ້ອງ ເພິ່ນຈະປູກຕົ້ນໄມ້ເຕັມໄປເບິດເນາະ. ຄືແບບວ່າເພິ່ນເກັບຮັກສາເນາະ ເພື່ອແບບວ່າບໍ່ໃຫ້ການເກີດມົນລະພິດ PM 2.5 ເນາະ ເຊິ່ງວ່າຄົນລາວເຮົານີ້ບໍ່ຮູ້ແລ້ວ PM 2.5 ຄືອີ່ຫຍັງເນາະພີ່ນ້ອງເນາະ. ມີແຕ່ຝຸ່ນດິນແດງ ແລ້ວຄັນວ່າຝຸ່ນກໍໄດ້ເນາະ. ນີ້ພີ່ນ້ອງ ພີ່ນ້ອງ ເບິ່ງເນາະ ຄວາມສວຍງາມພີ່ນ້ອງ. ແບບວ່າສອງຂ້າງທາງອາດຈະມີຕົ້ນໄມ້ເດ້ພີ່ນ້ອງ ແລະກໍຈະມີແບບວ່າບ້ານຄົນນຳ ເພາະວ່າຕອນນີ້ມັນຢູ່ໃນຊານເມືອງ ແລະກຳລັງຈະເຂົ້າໃນເມືອງພີ່ນ້ອງ. ກະນີ້ລະ ຖະໜົນຢູ່ທີ່ຈັງຫວັດລະຍອງພີ່ນ້ອງ. ບ່າວຍອດກໍບໍ່ຮູ້ນະວ່າຖະໜົນນີ້ຄືຖະໜົນໝາຍເລກຫຍັງເນາະ ຜູ້ໃດຮູ້ກະຄອມເມັນເຂົ້າມາເບິ່ງເນາະພີ່ນ້ອງເນາະ. ນີ້ພີ່ນ້ອງ ຫາເບິ່ງໄດ້ຍາກເດ້ໃນຊ່ອງບ່າວຍອດນະ ປົກກະຕິບ່າວຍອດບໍ່ໄດ້ຖ່າຍແບບນີ້ເດ້ພີ່ນ້ອງເດ້. ປົກກະຕິຈະນັ່ງເວົ້າແຕ່ຕົ້ນມັງຄຸດເນາະ ແຕ່ວ່າມື້ນີ້ມີໂອກາດໄດ້ມານັ່ງເວົ້ານັ່ງຖ່າຍພີ່ນ້ອງ ພາບບັນຍາກາດຕົວຈິງເລີຍພີ່ນ້ອງ. ນີ້ແຫຼະພີ່ນ້ອງ ປະເທດໄທເນາະ ເຫັນບໍ່ພີ່ນ້ອງ ຄັກບໍ່ເນາະ. ນີ້ແຫຼະຖະໜົນໃນປະເທດໄທພີ່ນ້ອງ ຈັງຫວັດລະຍອງເດ້ພີ່ນ້ອງເດ້ ຈັງຫວັດລະຍອງ. ອ້າວ ນີ້ແຫຼະພີ່ນ້ອງ ນີ້ລົດເຍອະມາກພີ່ນ້ອງ ລົດຫຼູ ລົດໄມ່ຫຼູເນາະ ຊາເລັງມີໝົດເລີຍພີ່ນ້ອງ. ນີ້ ຊາວຈັງຫວັດລະຍອງຄືເພິ່ນຈະທຳອາຊີບທຳສວນພີ່ນ້ອງ. ຄົນສວນໃນປະເທດໄທນະ ບໍ່ແມ່ນຊິບໍ່ມີລົດເດ້ພີ່ນ້ອງເດ້. ອັນນີ້ນະ ລົດຄົນທຳສວນທຳຫຍັງນີ້ ໂອ້ ຫຼາຍຄັນພີ່ນ້ອງ. ນີ້ຈຶ່ງຈະມີບໍ່ນ້ຳພີ່ນ້ອງ. ບ່າວຍອດຈະພະຍາຍາມຖ່າຍໃຫ້ພີ່ໃຫ້ນ້ອງໄດ້ຊົມໄປເລື້ອຍເນາະ ແລ້ວກໍຈະຄອຍທະຍົງລົງໄປເນາະ. ກໍຂໍໂທດຂໍອະໄພທີ່ເວົ້າຕິດຂັດເດີພີ່ນ້ອງເດີ ເພາະວ່າບໍ່ໄດ້ນັ່ງລົດດົນແລ້ວເນາະ ກໍຕື່ນເຕັ້ນກັບໂຊເຟີເພິ່ນນະພີ່ນ້ອງ ໂຊເຟີເພິ່ນເນາະ. ຖືວ່າເພິ່ນວ່າເປັນຢູທູບເບີຄົນແລກທີ່ມານັ່ງລົດເພິ່ນມາຣີວິວແບບນີ້ເນາະ. ຄົນແລກບໍ່? ຄົນແລກທີ່ມານັ່ງເວົ້າໃຫ້ເພິ່ນຟັງແບບນີ້ເນາະ. ປົກກະຕິຊ່ອງບ່າວຍອດກໍມີແຕ່ອາດຈະພູດເຖິງເລື່ອງລາວແຮງງານຕ່າງດ້າວທີ່ມາທຳງານໃນປະເທດໄທເນາະ ແຕ່ວ່າມື້ນີ້ພີ່ນ້ອງ ຖະໜົນພີ່ນ້ອງ ຖະໜົນບໍ່ພີ່ນ້ອງ ເພິ່ນປູກຕົ້ນໄມ້ເດ້ພີ່ນ້ອງເດ້. ໄມ້ດູ່ບໍ່ນີ້ເນາະ ໄມ້ ແບບວ່າໄມ້ທີ່ແບບວ່າຫາຍາກເນາະ ເພິ່ນມາປູກນີ້ນະ ໄມ້ເປື່ອຍ ປູກແບບວ່າອະນຸລັກທຳມະຊາດພີ່ນ້ອງເນາະ. ສີ່ເລນພີ່ນ້ອງ ພາກລະສອງເລນເນາະ ພາກນັ້ນກໍສອງເລນ ເປັນສີ່ເລນ. ຖະໜົນຄັກອີ່ຫຼີພີ່ນ້ອງ ສວຍງາມມາກເລີຍພີ່ນ້ອງ. ເຫັນແຕ່ບ່າວແຈັບໄປຕ່າງຈັງຫວັດ ມື້ນີ້ບ່າວຍອດກໍຈະຖ່າຍເນາະ ຖ່າຍອ້າງບ່າວແຈັບເພິ່ນ ທາງຊ່ອງທາງຢູທູບບ່າວແຈັບ ແລ້ວກໍບ່າວໂບ້ເດີ. ມື້ນີ້ບ່າວຍອດມີໂອກາດໄດ້ຖ່າຍອ້າງເພິ່ນແລ້ວ ປົກກະຕິເພິ່ນຖ່າຍອ້າງບ່າວຍອດຕະຫຼອດເດ້. ນີ້ ມື້ນີ້ບ່າວຍອດຖ່າຍໃຫ້ເບິ່ງເລີຍເນາະ ຕ່າງຈັງຫວັດເດ້ພີ່ນ້ອງເດ້ ຕ່າງຈັງຫວັດຂອງແທ້ເລີຍເນາະ ຈັງຫວັດລະຍອງພີ່ນ້ອງ. ກຳລັງຈະເດີນທາງໄປທີ່ຈັງຫວັດຈັນທະບູລີ ເພື່ອໄປຮັບຜູ້ໂດຍສານເນາະ ເພື່ອໄປຮັບຜູ້ໂດຍສານ. ຖ້າໃຄຢາກຈະກັບບ້ານເນາະ ຄົນລາວເຮົາທີ່ມາທຳງານໃນຕ່າງແດນຢາກຈະກັບບ້ານ ດຽວບ່າວຍອດຈະຖິ້ມເບີໂທໄວ້ໃນໃຕ້ຄອມເມັນເນາະ. ຖ້າຫາກວ່າຜູ້ໃດສົນໃຈຢາກກັບບ້ານ ກະສາມາດໂທພູດຄຸຍ ຫຼື ທັກທາຍໄດ້. ໂດຍສະເພາະຄົນທີ່ຢູ່ໃນຈັງຫວັດລະຍອງ ແລະ ຈັງຫວັດຈັນທະບູລີນະຄັບ. ກຸງເທບໄມ່ກ່ຽວ ຄືກຸງເທບເຂົາໄມ່ຮັບນະຄັບ. ນີ້ລະພີ່ນ້ອງ ຖືວ່າຄລິບນີ້ເນາະ ບ່າວຍອດກະຈະໂປຣໂມດທາງແບບວ່າທາງພີ່ໂຊເຟີເພິ່ນນຳເນາະພີ່ນ້ອງເນາະ ທາງເຈົ້າຂອງລົດເພິ່ນນຳ ເພາະວ່າເພິ່ນໄດ້ໃຈດີມາກທີ່ໃຫ້ບ່າວຍອດໄດ້ມານັ່ງຖ່າຍຄລິບແບບນີ້ເນາະ. ສຳລັບຜູ້ໃດທີ່ຊອບຄລິບແນວນີ້ກະກົດໄລກົດແຊດ້ວຍນະຄັບ. ນີ້ລະພີ່ນ້ອງ ກົດແຊກົດຊັບເພື່ອເປັນກຳລັງໃຈໃຫ້ບ່າວຍອດເນາະ. ຖ້າຫາກວ່າບໍ່ມີພີ່ໆທີ່ໜ້າຮັກ ແລະ ພີ່ໆທີ່ໃຈດີທຸກຄົນຊ່ວຍສະໜັບສະໜູນເບິ່ງຄລິບບ່າວຍອດ ກໍຄົງຈະບໍ່ໄດ້ມາເຖິງປັດຈຸບັນນີ້ເນາະ ຄົງຈະບໍ່ມີກຳລັງໃຈທຳຄລິບເນາະ. ເຖິງວ່າລາຍໄດ້ຈະພໍເລັກນ້ອຍເນາະ ພໍໄດ້ລ້ຽງ ຊື້ນົມໃຫ້ລູກພີ່ນ້ອງ ບໍ່ໄດ້ຫຼາຍດອກເນາະ ແຕ່ວ່າກໍມີກຳລັງໃຈເພື່ອຢາກນຳສະເໜີເລື່ອງລາວຂອງຄວາມເປັນໄທພີ່ນ້ອງ ບໍ່ວ່າຈະເປັນເລື່ອງນິໄສຂອງນາຍຈ້າງໄທ ຫຼືວ່າແມ້ກະທັ່ງຖະໜົນໃນປະເທດໄທ ບ່າວຍອດນຳສະເໜີທຸກມຸມເລີຍເນາະພີ່ນ້ອງເນາະ. ນີ້ຄືປະເທດໄທພີ່ນ້ອງ ຕ່າງຈັງຫວັດເດ້ນີ້. ມັນບໍ່ດີເນາະ ກໍມີການສ້ອມແຊມພີ່ນ້ອງ. ຖືວ່າສ້ອມເສັ້ນນີ້ກໍໄປທ່ຽວເສັ້ນພຸ້ນເນາະພີ່ນ້ອງ ຫຼາຍອີ່ຫຼີຖະໜົນນະ. ຖະໜົນຄືເພິ່ນວ່າ ຖະໜົນໃນປະເທດໄທຄືເສັ້ນເຂົ້າປຸ້ນພີ່ນ້ອງ. ຕິດເນາະ ຖ້າເຂົ້າກຸງເທບເນາະ ມັນບໍ່ໂລ່ງຄືທີ່ເນາະ. ວົງວຽນ. ເຄີຍໄດ້ເຂົ້າໄປທ່ຽວຢູ່ບໍ່ກຸງເທບ? ກ່ອນໂຄວິດນີ້ກະແລ່ນພຸ້ນແຫຼະ. ອໍ ຫຼັງຈາກໂຄວິດມານີ້ກັບມາແລ່ນອີກ. ອໍ ເກົ່າແລ້ວ. ພີ່ນ້ອງເບິ່ງເດີພີ່ນ້ອງນີ້ ເຫັນບໍ່? ທຸກຄົນວ່າບ່າວຍອດທ້ວງຫຍັງ ເຫັນບໍ່ນະ? ຕາເທວະດາເດ້ພີ່ນ້ອງເດ້ ເຫັນບໍ່? ກ້ອງວົງຈອນປິດນະ ບໍ່ຢ້ານພີ່ນ້ອງ. ນີ້ໆ ຜູ້ໃດຜ່າຄວາມເລັວເປັນຫຍັງນີ້ ມີໝົດເລີຍ ກ້ອງວົງຈອນປິດມີທຸກຈຸດ. ຖ້າໄປຕິດຢູ່ບ້ານເຮົາແບບນີ້ເນາະ ແບບວ່າຄົນລັກໄກ່ນີ້ເບິ່ງງ່າຍເລີຍແບບນີ້ນີ້ເນາະ ບ້ານນອກນະ ແບບມີແບບນີ້. ເອີຍ ມັກເສື້ອໃສ່ເສື້ອສີຫຍັງເນາະ ມີເບິດພີ່ນ້ອງ. ນີ້ ຕອນນີ້ກະຖະໜົນຄອນກຣີດເດີພີ່ນ້ອງເດີ ຖະໜົນຄອນກຣີດເນາະ. ເພິ່ນຈະແວະປ້ຳ ດຽວບ່າວຍອດຈະຢຸດກ່ອນເນາະ.